ມັນຂອມກັນຢູ່ພຸ້ນ. ພີ້ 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 ໂອ້ ໄວຂະໜາດ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ, ບໍ່ວ່າແຕ່ຊິເປັນພາຍໃນ ແລະ ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ໄພລິນຄົນຫາກິນເນາະ. ເອົາ ກໍຄືມື້ນີ້ກໍນາຍພານຊິເຂົ້າປ່າເຂົ້າດົງຄືເກົ່າທຸກຄົນເລີຍເນາະ. ນັ່ງຖ້າບ່າວສັນຍາມາ ກໍເພິ່ນກໍເອົາໜໍ່ໄມ້ມາໃຫ້ນະ. ຕອນນີ້ກະເວລາກຳລັງ 11 ໂມງເຄິ່ງພໍດີທຸກຄົນ. ພຸ້ນແຫຼະ ກິນເຂົ້າກິນນ້ຳແລ້ວ ເຮົາຈັ່ງຊິເດີນທາງໄປເອົາລົດໄປຈອດຢູ່ຖຽງພານໃຫຍ່ຄືເກົ່າເນາະ. ມື້ນີ້ໄປກັນຫ້າຄົນຄືເກົ່ານະທຸກຄົນເນາະ. ນາຍພານເອງ ພານເປົາ ແລ້ວກະບ່າວສັນຍາ ແລ້ວກະບ່າວລຸງເນາະ ແລ້ວກະພານໃຫຍ່ນະ. ບ່າວສັນຍາກໍມາຮອດແລ້ວ. ໂອ້ ກຳລັງມາຮອດ. ພໍແຮງ ເດີນທາງແຕ່ເຊົ້າໆ ພຸ້ນ. ບໍ່ 8 ໂມງ. ຈັ່ງໃດ ໄຮ່ນາຕາກ້າບ້ານເຮົາ? ໂອ້ຍ ຝົນບໍ່ຕົກ. ຝົນບໍ່ຕົກ. ຂ້ອຍກຳລັງຫວ່ານກ້າມື້ຊືນມື້ໜຶ່ງນີ້ໄດ໋. ໂອ້ ມາແຖວນີ້ເຂົາດຳໝົດແຫຼະ. ຟັງເບິ່ງ ອັນ ຄັນວ່າບໍ່ໄດ້ດຳນາ ກໍຊິມາຫາຂໍເຂົ້າແຖວນີ້ແຫຼະ ເອົາມາກິນ. ໂອ້ຍ ແຕ່ຄົນທຽມຢູ່ດຽວນີ້. ມາ ທຽມ ມາກັນສອງຄົນບໍ່? ແມ່ນໆ. ໂອ້ ໄດ້ອີ່ຫຍັງມານຳນີ້? ລູກໄມ້ ລູກໄມ້. ໂອ້ ຂອງຕ້ອນ. ນີ້ບໍ່ຂອງຕ້ອນຫັ້ນ? ແມ່ນ. ໂອ້ ເມຍພັນມອງວ່າພໍດີກຳເລີຍວ່າ. ເມຍພັນມອງວ່າພໍດີກຳເນາະວ່າ. ໂອ້ ນີ້ຂອງຝາກ ບ່າວສັນຍາເອົາມາຝາກນີ້ທຸກຄົນ ນີ້ ໜໍ່ໄມ້ໃຫຍ່. ໜໍ່ໄມ້ໃຫຍ່ ຖອກອອກມາ ບ່າວລຸງ ຖອກອອກມາເບິ່ງຫັ້ນ. ມີທຸກຄົນບາດນີ້ ຖອກເບິ່ງ ຖອກເບິ່ງ. ຜູ້ໃດຢູ່ໃກ້ກໍບໍ່ໄດ້ໃຫ້ ຜູ້ໃດຢູ່ຈອກກໍໃຫ້. ມີແຕ່ໜໍ່ໃຫຍ່ໆ. ໂອ້ ເຮັດເປັນຖົງເປັນຖົງມາພຸ້ນ. ໂອ້ ເຮັດໜໍ່ໄມ້ສົ້ມຄັກເດ້ນີ້ ຂອງຝາກຂອງຕ້ອນບ່າວສັນຍາ. ໂອ້ ຄືຊິຫຼາຍເນາະ ໜໍ່ໄມ້ບ້ານເຈົ້າເນາະ. ໂອ້ ໜໍ່ໄມ້ເບິດ. ໂອ້ ໜໍ່ໄມ້ຫັ້ນ ແຕ່ວ່າມັນຖືບໍ່ໄດ້. ຖືບໍ່ໄດ້ ມັນໄກ ມັນໄກ. ພານໃຫຍ່ຄືຊິນອນຖ້າແລ້ວບັດນີ້. ຢ່າໃຫ້ເພິ່ນນອນຖ້າຫັ້ນແຫຼະ. ເປັນຫຍັງແຫຼະຄໍອັນນີ້ ຜູ້ສາວຂູດບໍ່? ຜູ້ສາວນ້ອຍ ຜູ້ສາວນ້ອຍ. ໂອ້ ເວົ້າດັງ. ເອົ້າ ຢ່າເວົ້າດັງ ເພິ່ນຊິໄດ້ຍິນເນາະ. ນີ້ກໍຄືໜໍ່ໄມ້ ບ່າວສັນຍາເພິ່ນເອົາມາໃຫ້ນະ ຊິໃຫ້ເມຍເຮັດໜໍ່ໄມ້ສົ້ມໄວ້ກິນເນາະ. ຕົວນີ້ກໍເພິ່ນກໍແຍກໃຫ້ແມ່ທັບກຸ້ງນີ້. ໄປ ບາດນີ້ໄດ້ເວລານາທີແລ້ວທຸກຄົນ ເດີນທາງ. ບ່າວສັນຍາກໍມາ ເພິ່ນໄປກ່ອນແລ້ວ ບ່າວສັນຍາໄປຂີ່ລົດຈັກນະ. ຮອດແລ້ວບາດນີ້. ໂອ້ ເພື່ອຊິຮອດ ພໍດີບ່າຍໂມງເລີຍ. ແຕ່ວ່າໄລຍະທາງກໍໄກເຕີບນະທຸກຄົນນະ ຕັ້ງແຕ່ໂພນສູງມາຫາຄຳເຕີຍ. ນ້ອງໝາເຮົາກໍຂາດໂຕໜຶ່ງຄືເກົ່າເນາະ ບັກເບີດີ້ຂາດ ເຈັບຂາທຸກຄົນ ເບີດີ້ເຈັບຂາ ມາບໍ່ໄດ້ຄືເກົ່າ. ໃສພານໃຫຍ່? ໂອ້ຍ ແຮງບໍ່ລອຍ ເພິ່ນຈັດໜັກຄືນນີ້. ໂອ້ຍ ຫິວນອນນະ ແນວນັ້ນບໍ່? ໂອ້ ເມືອບ້ານເຫິງນີ້ຈ່ອຍເດ້ ບ່າວສັນຍານີ້. ລົງໂຕແຮງແລ້ວ ຄຸມງານໜັກ ແຂ່ງກັບບ່າວພຽງບໍ່? ໜັກ. ເດີນທາງຕໍ່ທຸກຄົນ ຕອນນີ້ກໍເວລາບ່າຍໂມງປາຍເນາະ ເພື່ອຮອດຫຼັງພູກໍ 2 ໂມງພຸ້ນແຫຼະ 2 ໂມງກວ່າເນາະ. ໄປກັນມື້ນີ້ຫ້າຄົນ ຄືນາຍພານວ່າແຫຼະເນາະ ນາຍພານເອງ ພານໃຫຍ່ ແລ້ວກໍບ່າວເປົາ ບ່າວສັນຍາ ແລ້ວກໍບ່າວລຸງນະ. ສ່ວນທີມງານເຮົາກໍຂາດໄປຫຼາຍຄົນ ແມ່ທັບກຸ້ງ ພານມອງ ຫຼືວ່າຫົວໜ້າໃຫຍ່ບ່າວຮຽງ ຖືວ່າຄາວຽກເບິດທຸກຄົນເລີຍ. ເອົ້າ ໄປ ລຸ້ນກັນງວດນີ້ວ່າຊິໝານຫຼືບໍ່ໝານເນາະ ວ່າຊິເປັນແນວຫຼັງ. ມັນຊິລຸງຄືຊື່ຢູ່ບໍ່? ໂອ້ຍ ລຸງໄດ໋ ເວົ້າລຸງໄປນຳນີ້. ເອົາ ນີ້ ນ້ອງໝາສາມໂຕຄືເກົ່າທຸກຄົນເນາະ ໝານາຍພານເອງແຫຼະ. ຍ່າງມາພາບ້ານກໍບໍ່ເຫັນໝາກຕູບຊ້ຳທຸກຄົນ ສົງໄສກັບໄປຫາອີ່ຫຸ້ຍ. ຍັງແຕ່ນ້ອງໝາສອງໂຕບັດນີ້ ພຸ້ນແຫຼະ ບາງທີກໍມື້ອື່ນມັນຊິຂຶ້ນກັບອີ່ຫຸ້ຍບໍ່ຈັກ ຫຼືວ່າຄ່ຳໆເນາະ. ຕອນນີ້ກໍກຳລັງເຫາະຕີນພູທຸກຄົນເນາະ ພຸ້ນແຫຼະ ເຮົາກໍຊິໄປພັກບ່ອນຮົ່ມກົກແສງ ແຕ່ວ່າປະມານອີກ 50 ແມັດນະ ຈັ່ງຊິຮອດບ່ອນພັກເຮົາ. ພັກຜ່ອນກ່ອນທຸກຄົນ. ໂອ້ ຮ້ອນເປັນຮ້ອນເລີຍ. ເອົາ ລໍທີມງານເຮົາຢູ່ນີ້ແຫຼະ ທີມງານເຮົາຍັງຢູ່ນຳຫຼັງ. ໝາກຕູບກໍໄປເລີຍ ຈັກໄປທາງໃດມາທາງໃດ ຄືນາຍພານວ່າຫັ້ນແຫຼະ. ສົງໄສກັບໄປຫາອີ່ຫຸ້ຍທຸກຄົນ ພຸ້ນແຫຼະ ບາງທີມັນກໍຊິຂຶ້ນມື້ອື່ນພ້ອມອີ່ຫຸ້ຍເນາະ. ພານໃຫຍ່ກໍມາແລ້ວ ຍ່າງມາ ຍ່າງມານາຍພານ. ໂອ້ ເຈົ້າຍ່າງຈົນບໍ່ມີແຮງເນາະ ຈັກຮ້າຍຈັກດີ ເມຍກໍຈົນເຈັບຂາ. ໂອ້ຍ ໄປຫວ່າງໜຶ່ງເທົ່າໃດຈັກຄືນ ເຈັດຄືນບໍ່? ພໍດີທິດໜຶ່ງ ມາແລ້ວ ຫ້ວຍ ມັນຂາດຂອງເຫິງແລ້ວກໍ ສາວເອົາ ສາວເອົາ. ໂອ້ຍ ໃຜຊິໄປເຮັດຂະໜາດນັ້ນນາຍພານເອີຍ ເມື່ອຍແຕ່ປ່າກໍແຫ້ງແລ້ວ. ເຈົ້າເບິ່ງພານຮຽງຫັ້ນ ຈົນນົມຍາລົມ. ນີ້ບໍ່ຕີເຂົາແລ້ວ ເຂົາໄມ້ປາມັນ ນັ້ນເຂົາກໍໄດ້. ເບິ່ງບ່າວສັນຍາກໍຈົນລົງໂຕ ເມືອບ້ານຈັກທິດວ່າເຖິງບໍ່ເດືອນ ບໍ່ເຖິງເດືອນ. ໄປເຕະຕໍ່ໝົດມື້ນາຍພານ. ໂອ້ ຂ້ອຍເຊົາແລ້ວເລື່ອງນັ້ນ. ເອົາ ໄປເຮົາບັດນີ້ ໄປ ກຽມໄດ້ ມັນຄ່ຳແລ້ວ. ໄປໆໆ 4 ໂມງຍັງແລ້ວ ໄປ ເຮົາຍ່າງໄດ້ນາຍພານ. ໄປບັດນີ້ທຸກຄົນ ເດີນທາງຕໍ່. ໂອ້ ເພື່ອຊິຂຶ້ນຮອດນີ້ ສອງບ່ອນພັກເລີຍ. ຕອນນີ້ກໍເວລາ 4 ໂມງປາຍແລ້ວ. ນາຍພານກໍຍ່າງກັບພານໃຫຍ່ນະ ສ່ວນທີມງານເຮົາກໍຊິໃຫ້ຂີ່ລົດເນາະ ຖືວ່າເອົາເຄື່ອງເອົາຂອງໄປກ່ອນ. ໂອ້ ບ່າວສັນຍາໄວຂະໜາດວ່າ. ໂອ້ຍ ເຊ ເຊ ເຊ. ວ້າຍ ຕາຍ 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 ເພື່ອຊິຮອດ ກຳລັງຮອດຖ້ຳແອ. ໂອ້ ມາແຕ່ໃສລະນີ້? ໂອ້ ໄດ້ຫຍັງແດ່ລະນີ້? ບໍ່ໄດ້ຫຍັງ ບໍ່ໄດ້ຫຍັງ. ອໍ ໂອ້ ຖືສະວິງຜູ້ລະອັນອັນ. ໄປ ຂຶ້ນ ຂຶ້ນ ຂຶ້ນ. ໂອ້ ນ້ອງໝານີ້ກໍດີ. ເອົາ ເອົາ ນີ້ ໂອ້ ເມື່ອຍ ສະບາຍຢູ່ດອກຜູ້ລົງ. ວ້າຍ ເມື່ອຍ ເມື່ອຍ. ເອົາ ຖືວ່າວິດແລ້ວທຸກຄົນເອີຍ ບັດນີ້ ຄັນຢູ່ບ້ານກໍບໍ່ມ່ວນ ເຂົ້າປ່າໄຄແດ່. ນີ້ແຫຼະທຸກຄົນ ຊາວບ້ານເພິ່ນກໍມາຫາຢູ່ຫາກິນຄືເຮົານີ້ແຫຼະ. ຖືວ່າບ້ານຄຳເຕີຍນີ້ເພິ່ນໄປຕອນເຊົ້າ ຕອນແລງເພິ່ນກໍກັບນະ. ເມື່ອຍ ຈັ່ງໃດ? ເຊົາເມື່ອຍກ່ອນ ເຊົາເມື່ອຍກ່ອນ. ແມ່ນ ເອີຍ ໂອ້ຍ ໂອ້ຍ ຂ້ອຍກໍເມື່ອຍຄືກັນ. ເຈົ້າບໍ່ເຊົາເມື່ອຍບໍ່? ເຊົາຄືກັນຫັ້ນແຫຼະ. ເອົ້າ ບາດນີ້ ລົດເຮົານີ້ກໍຊິໃຫ້ບ່າວເປົາຂີ່ນະ ສ່ວນນາຍພານເອງກໍຊິຍ່າງກັບພານໃຫຍ່ເນາະ. ຊື້ນ້ຳມັນມາຕຸກໜຶ່ງມາໃສ່. ອໍ ສ່ວນຖົງນາຍພານນີ້ກໍຊິຝາກບ່າວເປົາໄປນະ ຖົງນາຍພານນີ້ ມັນກໍບໍ່ຫຼວງບໍ່ຫຼາຍດອກ ມີແຕ່ເຂົ້າກັບອັນນັ້ນແຫຼະ. ຕຸກປະໄວ້ນີ້ກໍໄດ້ ກະຕຸກ. ເຈົ້າຊິປ່ຽນຫົວທຽນເລີຍບໍ່? ປ່ຽນເລີຍໄດ໋. ໃຊ້ກຸນແຈໄດ້ມີບໍ່? ກຸນແຈໃນຖົງ. ໄປ ບາດນີ້ທຸກຄົນ ເດີນທາງຕໍ່ ເດີນທາງນຳກັນສອງຄົນນະ ກັບພານໃຫຍ່ເນາະ ແລ້ວກະ ສີກັບນ້ອງໝາ ນ້ອງໝາສອງໂຕທຸກຄົນ. ສ່ວນທີມງານເຮົາສາມຄົນກະຂີ່ລົດຈັກນະ ຫຼືວ່າມໍໄຊນະທຸກຄົນເນາະ. ໃຫ້ເພິ່ນເອົາເຄື່ອງເອົາຂອງວ່າຊັ້ນຊະ. ຖ້າວ່າຊິຍ່າງນຳກັນເບິດນີ້ກະເຈຍຂອງນີ້ເມື່ອຍເດ້ທຸກຄົນ ໜັກ. ເອົ້າ ມີແຕ່ວ່າລໍລຸ້ນໄປນຳກັນທຸກຄົນ ວ່າໄປງວດນີ້ເນາະ ວ່າຊິໝານຫຼືບໍ່ໝານ. ນາຍພານກະຂາດເຖິງແຫຼະ ບໍ່ໄດ້ທັບບັກເວີ ຕັ້ງແຕ່ພຸ້ນ ຕັ້ງແຕ່ເດືອນ 9 ເດືອນ 10 ພຸ້ນທຸກຄົນເອີຍເນາະ. ທັບບັກເວີບໍ່ລົ້ມແລ້ວກະແລ້ວເລີຍ ຈັກຫຼາຍວ່າ ຈັກຮອດຕອນໃດຊິໄດ້ເປີດອີກ. ຄັນໄດ້ເປີດໂຕແລກແລ້ວຖືວ່າເປີດເຕີຍນະ ເພາະວ່າທີມງານເຮົາຈະເປັນແບບນີ້ທຸກຄົນເນາະ. ຖ້າວ່າໄດ້ເປີດໂຕໜຶ່ງແລ້ວເປີດເລີຍ ແຕ່ລະປີນະ. ເປີດບໍ່ນາຍພານ ຢາກເປີດບໍ່? ຫ້ວຍ ຢາກເປີດແຫຼະ. ມາໃຫ້ຂ້ອຍລົງໂທດກ່ອນ. ເຮັດແນວໃດ? ໂອ້ຍ ມາຫີບໜີບຄໍກ່ອນ. ບໍ່ແຕກຕ່າງກັບພານມອງ ພານໃຫຍ່ເນາະ. ພານໃຫຍ່ເພິ່ນກະເລີ່ມເປີດຊ່ວງຕົ້ນໝາກປາງເນາະ ສ່ວນພານມອງເພິ່ນກະເປີດຊ່ວງເດືອນ 10 ເດືອນ 11 ຈົນຮອດເດືອນ 12 ນະ ເພິ່ນກະບໍ່ໄດ້ເລີຍບັດນີ້. ສ່ວນພານໃຫຍ່ເພິ່ນກະກຳລັງເປີດເນາະ ຊ່ວງໝາກປາງວ່າຊັ້ນຊະ ແລ້ວກະຈົນມາຮອດເທົ່າຄູ່ມື້ພີ້ແຫຼະ. ສຽງລົດທີມງານເຮົາມາເລີຍ. ໂອ້ ໂອ້ ເດັ່ງເປັນເດັ່ງເລີຍ. ຕອນນີ້ກະເວລາ 5 ໂມງແລ້ວທຸກຄົນ. ສ່ວນນາຍພານເອງກະພານໃຫຍ່ພຸ້ນແຫຼະ ເພື່ອຊິຮອດນີ້ກະບາງທີກະທຸ່ມໜຶ່ງພຸ້ນໃດ໋. ໂອ້ ນ້ຳກະລ່ວງເລີຍເນາະ ເລີ່ມໃສແລ້ວນ້ຳກະດີ. ຕອນນີ້ຖືວ່າເຮົາມາຮອດເຄິ່ງທາງແລ້ວທຸກຄົນ ກະຄືລະຫັງໃຫຍ່ແລ້ວທຸກຄົນເນາະ. ນ້ຳນີ້ກະເລີ່ມໃສ ສະອາດແລ້ວນ້ຳນີ້. ເມື່ອຍ ຈັ່ງໃດນາຍພານ? ເມື່ອຍ ໂອ້ ພັກຜ່ອນກ່ອນບໍ່? ລາວເດີນເລີຍໄດ້ນີ້ຍັງເມື່ອຍ. ເອົາຈັກຄາວກ່ອນ ຈັກໜ້ອຍ ເອົາ ລຸຍຕໍ່. ພັກຜ່ອນກ່ອນທຸກຄົນເອີຍ. ໄປ ບັດນີ້ເດີນທາງຕໍ່ທຸກຄົນເອີຍ. ແມງງ່ວງຮ້ອງແລ້ວ ສົງໄສຈະໄດ້ 6 ໂມງແລ້ວ ຄັນຮ້ອງແນວນີ້. ໂອ້ ແປກວ່າ ມີໃຜມາເສຍຄ່າໄຟຟ້າຢູ່ເທິງພູນີ້? ແມ່ນບໍ່ ໃບເສຍຄ່າໄຟຟ້ານີ້? ແມ່ນຫັ້ນແຫຼະ. ໂອ້ຍ ສະບໍ່ເປັນແນວນັ້ນ. ໂອ້ຍ ເອົ້າ ມາເສຍໃຫ້ອາຍາຊ່ວຍ. ໃສນ້ຳຄຳ? ມີບໍ່ແນວຕັກກິນ? ມີຢູ່ຫັ້ນແຫຼະ. ນ້ຳໃສສະອາດນີ້ ປອດສານພິດເດ້ນີ້ຄັບ. ນີ້ນ້ຳຄຳ ບໍ່ມີກະໂຈກຕັກວ່າ. ເອົາໄປເນາະ. ຢູ່ ນ້ຳໄຫຼໄປ. ເບິ່ງ ນ້ຳຄຳ. ຖ້ານ້ຳຄຳໄຫຼ ຝົນບໍ່ຕົກ. ແນວນັ້ນບໍ່? ຖ້າຝົນຊິຕົກ ນ້ຳມັນຢຸດ. ແນວນັ້ນບໍ່? ແນວນັ້ນນະ. ໂອ້ ນ້ຳຄຳໄຫຼບໍ່ຕົກເນາະ. ເຮົາສັງເກດກໍໄດ້. ມັນອອກສົ້ມໆ ທຸກຄົນ ຖືວ່າໃສອີ່ຫຼີ. ນ້ຳແຮ່ ນ້ຳແຮ່ທຳມະຊາດ. ໄປ ບັດນີ້ເດີນທາງຕໍ່ ເພື່ອຊິຮອດກະທຸ່ມໜຶ່ງ ຄືນາຍພານວ່ານີ້ ແມງງ່ວງກໍຮ້ອງແຫຼະ ແມງງ່ວງຮ້ອງຄື 6 ໂມງເລີຍນະ. ທຳມະຊາດ ອາກາດຍາມແລງ ອາກາດເຢັນໆ. ຖືວ່າຝົນນີ້ກະເຫິງເຕີບເລີຍ ຈັ່ງຊິຕົກເນາະ ນາຍພານເນາະ. ແມ່ນ. ຄິດວ່າເລີຍ ກ້ອນຂີ້ຟ້າກໍບໍ່ເຫັນ. ເພາະວ່າຂີ້ຟ້ານີ້ມັນສູງເຕີບນະ. ເອົາ ຕອນນີ້ກະພາທຸກຄົນມາຊົມວິວຍາມແລງເນາະ. ໂຕນີ້ກະຄືລານຖ້ຳແຕ້ມນະ. ນີ້ ເຮົາບໍ່ໄດ້ມາເຫິງເດ້ທຸກຄົນ. ນີ້ ຖືວ່າບ່ອນນີ້ກະ ຊາວບ້ານຄຳເຕີຍນີ້ກະຂຶ້ນມາຫຼາຍນະ. ຍາມຝົນນີ້ເພິ່ນຊິມາຫຼົບຝົນຢູ່ແຖວນີ້ແຫຼະ ຮຽນສະຫງົກສະຫງາກຢູ່ແຖວນີ້. ມັນມີຖ້ຳຫຼາຍເດ້. ທາງນີ້ແຕ່ວ່າໄປຖ້ຳງົວເນາະ. ແມ່ນ ຖ້ຳໃຫຍ່ ຖ້ຳໃຫຍ່. ບໍ່ໄດ້ມາເຫິງເດ້ ຄັ້ງແລກຂອງປີເດ້ ມາທາງເສັ້ນນີ້. ແຕ່ວ່າມື້ນີ້ເຮົາກະກະເທືອນໄດ້ຍ່າງ ແລ້ວກະຖືໂອກາດຂຶ້ນມາເລີຍ. ໂອ້ ຄືຝົນຊິຕົກໃນພານພຸ້ນ. ຄືຢູ່ໄດ້ແຫຼະມາ. ນຶກວ່າມັນຊິແດງ. ເອົ້າ ຕົກກະດີນະ ເພາະວ່າຖ້າເຮົາເຫັນຮອຍບັກເວີນີ້ ເຮົາກະຊິຕາມມັນເລີຍມື້ອື່ນ. ຕົກກະດີ ບໍ່ຕົກກະດີ. ຖືວ່າເຮົາມານີ້ກະ ຊ່ວງເວລານີ້ກະອາກາດເຢັນນະທຸກຄົນ ເຢັນສະບາຍເລີຍ. ວິວງາມ. ຄືຮູບສັດເບິ່ງຕົວໜຶ່ງແຫຼະເນາະ. ເບິ່ງຈັ່ງໜຶ່ງຄືຮູບສັດ ເບິ່ງຈັ່ງໜຶ່ງກະຄືແບບທຳມະຊາດນະ ເພິ່ນສ້າງຂຶ້ນມາເນາະ. ແຕ່ວ່າລານແຖວນີ້ກະມີສັນຍານເດ້ທຸກຄົນ ສັນຍານໂທລະສັບນີ້ ແບບຕັ້ງໂຕະບໍ່ ໃຊ້ໄດ້ເນາະ. ຖືວ່າໂທລະສັບເຮົານີ້ກະມີຢູ່ສັນຍານ ແຕ່ວ່າສັນຍານເນັດບໍ່ມີ. ແຕ່ກີ້ແຕ່ກ່ອນນີ້ ໂອ້ຍ ໝູແຖວນີ້ບໍ່ໄດ້ອຶດໄດ້ຢາກທຸກຄົນເລີຍ. ນີ້ກະຄືວ່າແຫຼະ ຊາວບ້ານ ຫຼືວ່າຜູ້ຄົນຂຶ້ນມາຫຼາຍ ມາປ່ອຍງົວປ່ອຍຄວາຍ ມັນກະປົບໜີໄປລົງໃຫຍ່ພຸ້ນ. ຍ່າງໄວເດ້ນາຍພານ ຟ້າວຮອດຖຽງເລີຍ. ຕົກແຕ່ຝົນຂະໜາດໃດ ຟ້າເຫຼື້ອມນຳນີ້ບໍ່ເອົານຳເລີຍ. ໂອ້ຍ ໄປທາງໃຫຍ່ເດີ ໝຸນມາທັບໝໍໂລດແຫຼະ. ທາງລົດບໍ່? ໂອເຄ ຝົນ ຟ້າຝົນກໍມາແລ້ວທຸກຄົນເອີຍ. ໂອ້ ຍັງອີກບໍ່ໄກທຸກຄົນ ປະມານ 200 ແມັດກໍຮອດຖຽງນາເຮົາແລ້ວ. ຫຶມຮັບຫຶມຮັບມາແລ້ວ ຖິ້ມພານໃຫຍ່ຢູ່ກາງດົງ ແລ່ນໜ້ອຍເອົາ. ລີບແດ່ ຢ້ານຕົ້ນໄມ້ ນີ້ລົມມາກ່ອນເດ້. ລົມເອື້ອເອື້ອມາ. ວ້າຍ ແລ່ນປົກເກືອບຕາຍກັບພານໃຫຍ່ທຸກຄົນເອີຍ. ຖິ້ມພານໃຫຍ່ຢູ່ກາງດົງພຸ້ນ ເພິ່ນກໍກຳລັງມາຮອດພານໃຫຍ່. ໂອ້ ບ່າວສັນຍາເພິ່ນໄປແລ້ວ ຍັງແຕ່ບ່າວເປົາເນາະ ເພິ່ນຕົ້ມນ້ຳ ຫຼືວ່າໝາເຂົ້າໄວ້ນະ. ເອົ້າ ມີແຕ່ວ່າພຸ້ນແຫຼະ ເຮົາກໍລໍລຸ້ນຟ້າຝົນກ່ອນເນາະ. ຖ້າວ່າຟ້າຝົນເຊົາຕົກ ເຮົາກໍຊິໄປໄຕ່ຕານະ ມື້ແລງນີ້ ຖືວ່າຄືນແລກຂອງເຮົາເລີຍ. ນີ້ ນ້ອງໝາເຮົາກໍແລ່ນນຳລົດທຸກຄົນເອີຍ. ໂອ້ຍ ບັກຫຼົງກໍຢູ່ພຸ້ນ ມາຮອດກ່ອນເນາະ. ບໍ່ຈື່ບໍ່ເຈົ້າຂອງຍ່າງ ຈື່ລົດບໍ່ ບໍ່ຈື່ເຈົ້າຂອງບໍ່? ໂອ້ ໂຕນີ້ເນາະ ໂຊເຟຍເອີຍ ໂຊເຟຍ. ສ່ວນໝໍຕູບຫັ້ນເມືອ ກັບເມືອຄືນ ຮອດຄຳເຕີຍແລ້ວກັບ. ສົງໄສເຫັນອີຫຸຍແລ້ວກໍກັບໄປຫາອີຫຸຍຄືນ. ຈັກມື້ອື່ນກໍພະເວາະມາບໍ່ຈັກ ຢ້ານວ່າອີຫຸຍພາມາ ຫຼືວ່າຊິໄປເອົາບັກໝີ່ມາອີກຈາກອີຫຸຍ. ຫ້ວຍ ໃສວ່າໄປນັ່ງລັດ ໄປນັ່ງລັດຫັ້ນແຫຼະ ໄປຮອດພະດັງ ແຕກຕ່ຳໆ ຕ່ຳໆ ເທິງລົມພ້ອມ. ໂອ້ຍ ຢູ່ບໍ່ໄດ້ແລ້ວວ່າ. ຕົ້ນໄມ້ຫັກໂຄເຄໂຄເຄນີ້ ຊິເຮັດຈັ່ງໃດ ບໍ່ຮູ້ບ່ອນລີ້ແລ້ວວ່າ. ພາກັນບໍ່ຈັກຍ່າງບໍ່ຈັກແລ່ນມາ. ໂອ້ ໂອ້ຍ ເມື່ອຍພໍແຮງ. ກໍວ່າຊິພາລູກນ້ອງໄຫ້ຢູ່ໃສເດ ຂ້ອຍກໍແລ່ນປົບພານໃຫຍ່ມາແຕ່ພຸ້ນ ດ່ານຍົນພຸ້ນ. ໂອ້ຍ ໄປຊິບໍ່ຢ້ານ ນັ່ງອືໆມາ. ເຈົ້າກໍຢ້ານຄືກັນເນາະ. ໂອ້ຍ ຂ້ອຍວ່າມີແຕ່ຂ້ອຍໃດ ມີແຕ່ວ່າພັກຜ່ອນຫັ້ນແຫຼະເນາະ. ພຸ້ນແຫຼະ ຝົນເຊົາຕົກພຸ້ນແຫຼະຈັ່ງໄປໃໝ່. ແມ່ນ ບໍ່ແມ່ນຄືໝໍນ້ຳເດືອງໃດ ໝໍນ້ຳເດືອງນີ້ ຫ້ວຍ ຕາຍແລ້ວກໍຕອນເຊົ້າມານັບເງິນໄດ້ໝໍນ້ຳເດືອງນີ້. ຕາຍຕອນເຊົ້າມານັບເງິນ. ເອົ້າ ມີແຕ່ວ່າຖ້າກິນເຂົ້າກ່ອນທຸກຄົນ ແລ້ວກໍຟັງເບິ່ງຝົນນຳເນາະ. ຝົນເຊົາຕົກແລ້ວກໍບໍ່ໄດ້ຫຍັງ ກໍຊິຫາເຍືອງຈັບຂຽດໄວ້ເນາະ. ມາຮອດມື້ແລກກໍຈີ່ເຂົ້າກິນເລີຍທຸກຄົນເອີຍ. ຝົນກຳລັງເຊົາຕົກ. ໂອ້ ມາຮອດກໍຝົນຕົກຮັບເລີຍ. ທີມງານເຮົາຍັງບໍ່ທັນຕື່ນ ຄືສະຫຼົບເມື່ອຍ. ຈີ່ປັ້ນບັກໃຫຍ່ເລີຍ. ປັ້ນເຂົ້າຈີ່. ມາທຸກຄົນ ກິນເຂົ້າຈີ່ນຳກັນ. ມາມື້ແລກຈີ່ເຂົ້າກິນເລີຍ. ເດ້ ບໍ່ເປົາ ລຸກເດີ. ໄປບໍ່ຕາຍຕາ. ກິນເຂົ້າແລ້ວໄປໄຕ່ຕາທຸກຄົນນະ ຫາຈັບກົບຈັບຂຽດ ພໍໄດ້ມາໄວ້ກິນນະ. ເຮົາກະໄດ້ເວລາໜ້າທີ່ອອກໄຕ່ຕາທຸກຄົນ ຫາໄຕ່ຕາຈັບກົບຈັບຂຽດນີ້ແຫຼະ ພໍໄດ້ກິນມື້ອື່ນເຊົ້າເນາະ. ມາຮອດກໍກິນເຂົ້າຈີ່ເລີຍ. ບ່າວສັນຍາກໍໄປກັບບ່າວລຸງນະ ສ່ວນນາຍພານເອງກໍໄປກັບບ່າວເປົາເນາະ. ພຸ້ນແຫຼະ ຊິໄປເລາະແຖວລານພູມັນພຸ້ນແຫຼະ ພໍໄດ້ຈັບຂຽດ. ພຸ້ນ ບ່າວສັນຍາໄປກ່ອນເລີຍ. ເອົາ ມັນມາເດີ ບ່າວສັນຍາເດີ. ຕອນນີ້ກໍເວລາ 5 ທຸ່ມແລ້ວທຸກຄົນ. ພຸ້ນແຫຼະ ເຮົາກໍຊິເລາະໄຕ່ຕາໄປເລື້ອຍໆນະ ຫາວ່າພໍອີເຫັນເນາະ ແລ້ວກໍຈັບກົບຈັບຂຽດໄປນຳ ຄືນາຍພານວ່າແຫຼະ ພໍໄດ້ກິນຕອນເຊົ້າ. ບ່າວສັນຍາໄປກ່ອນນະ. ຂຽດຕະໝູຫີນນີ້ຫຼາຍເດ້ທຸກຄົນ ມີແຕ່ໂຕໃຫຍ່ໆ ຕະໝູຫີນ. ນີ້ໂຕໃຫຍ່ ຂຽດຕະໝູ. ມີແຕ່ໂຕໃຫຍ່ໆເດ້. ໂຕໜຶ່ງ ຍິນສຽງກົບຮ້ອງອົບໆ. ເອົາແຕ່ຂຽດແຕ່ກົບ ເອົາຮອດຫອຍເດື່ອນຳ ຫອຍເດື່ອ ໄດ້ສອງໜ່ວຍເລີຍເດ້ ຫອຍເດື່ອ ເກັບໄປເບິດ ພໍແຕ່ພໍ ໃນຄ່ຳຄືນນີ້ ເພາະວ່າເຮົາມາງວດນີ້ ເຮົາກະມາແຮງຫ່າງເນາະ ເຮົາກະຫາຂອງໄປຕຸນໄວ້ກິນນຳ. ບາງທີຖ້າເຮົາໄປນັ່ງພົກນັ່ງຫຍັງນີ້ກະ ຖືວ່າເຮົາກະຫາກັບເຂົ້າຍາກນະ ນອກຈາກເຮົາໝານອີ່ຫຼີ ເຮົາຈັ່ງຊິໄດ້ກັບເຂົ້າເນາະ. ຕະໝູຫີນນີ້ ປົກກະຕິນີ້ລານພູມັນນີ້ຊິຫຼາຍເດ້. ຄັນວ່າຢູ່ໃກ້ບ້ານເຮົານີ້ ສ່ຳເຂົາຊິຈັບເອົາທຸກຄົນ. ຂະໜາດກົບຂຽດຢູ່ແຖວໃກ້ໆບ້ານຍັງບໍ່ຄ່ອຍມີ. ພີ້ ເອົາ ມີຕາຂຽດຫຸງຖີບຢູ່. ວ່າສັນຍາບໍ່ເຫັນບໍ່ ຂຽດນີ້ ມີແຕ່ຂຽດແຕ່ວ່າແທນ ເອະ ຫຼຸດມືໄປຊ້ຳ. ໂອ້ ບ່ອນໄດ້ຫຼາຍນີ້ບໍ່ໄດ້ພໍໂຕ ເຕັ້ນໄປເບິດ. ນີ້ ຫຼຸດມືໄປອີກເດ້. ບ່ອນໄດ້ຫຼາຍຢາກແຫ່ເດີ. ບ່ອນໄດ້ຫຼາຍຢາກແຫ່. ນີ້ກົບຮ້ອງ. ນີ້ ຫຼຸດມືໄປອີກເດ້. ເປັນແນວໃດວະ ອີສາຍຕັ້ງອາໄສບໍ່ໄດ້ເດີ ອີສາຍ ຄຸບຫຍັງກໍຈັບບໍ່ໄດ້. ຂຽດເປັນ 10 ປາຍກວ່າໂຕ ບໍ່ໄດ້ພໍໂຕ. ມາພີ້ເດີ ປາເປົາ ມາທາງເບື້ອງນີ້. ຟ້າກໍເຫຼື້ອມ ຝົນຊິຕົກຮອບສອງອີກບໍ່ຈັກ. ພຸ້ນ ຟ້າຮ້ອງທັງເຊນວນ. ຝົນຕົກນີ້ຢ້ານແຕ່ມື່ນເດ້ທຸກຄົນ ໄຄຫີນມັນຫຼາຍ. ນີ້ ໂຕນີ້ໂຕໃຫຍ່. ໂອ້ ເກືອບບໍ່ໄດ້. ຫອຍເດືອ ໄດ້ສາມລູກເລີຍ. ໂຕນີ້ໂຄ້ມກັນ. ມີແຕ່ຂຽດມີໄຂ່. ສຽງກົບເນາະ. ທຸບ ໄດ້ບໍ່? ທຳເລິກບໍ່? ມາເປົາໄປເອົາກົບ ກົບມັນໂຄ້ມກັນ ມັນລົງໂບກຊ້ຳ. ບໍ່ໄດ້ຕົວໜຶ່ງບໍ່? ອໍ ເຕັ້ນໄປເບິດເລີຍ. ໂອ້ ເຕັ້ນຂຶ້ນມາຄືຕົວນັ້ນ ເບິ່ງ. ເຕັ້ນເຂົ້າປ່າຊ້ຳ ບໍ່ໄດ້. ມາໄປເບິ່ງຕົວມັນໂຄ້ມກ່ອນ ພຸ້ນ ມັນໂຄ້ມກັນຢູ່ພຸ້ນ. ພີ້ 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 ໂອ້ ໄວຂະໜາດ. ບໍ່ໄດ້ຊ້ຳ. ເສຍດາຍຕົວໂຄມກັນ ບໍ່ໄດ້ຕົວຜູ້. ນີ້ກໍໂຄມກັນອີກຕົວໜຶ່ງທຸກຄົນ ນີ້ເອົາໄປນີ້. ເອົາໄປຕົວໜຶ່ງ ໄດ້ບໍ່ສອງ ນີ້ ໂອ້ ເຕັມມາໃສ່ຕົວໜຶ່ງ ໄປເລີຍ ລັດເດີ ລັດເດີ ທາງນ້ຳ. ໂອ້ ຂາຈົນຊິບໍ່ໄດ້ ເຫັນບໍ່ລະ ງຸມເອົາ ນີ້ ສອງໂຕ ໂຕໜຶ່ງບໍ່ໄດ້ທຸກຄົນ ມັນໂຕນນ້ຳນີ້. ໜອງມັນກວ້າງຂະໜາດທຸກຄົນ ຈັກມັນຊິຢູ່ໃສມາໃສ ຄືຊິບໍ່ໄຫຼແຫຼະ ໂຕມັນໂຕນນ້ຳ. ນາຍພານເຫັນຕາມັນ ຕາໜຶ່ງ ໄປເບິ່ງກ່ອນ ໝົບຕິດດິນເລີຍ ໂຕນີ້ ແມ່ນບໍ່ກົບ? ໂອ້ ແມ່ນຈົດເຈື່ອ. ໂອ້ ມັນຊິໄດ້ບໍ່ແນວນີ້? ນີ້ ໄດ້ຈົດເຈື່ອທຸກຄົນ ນີ້ ເຮັດເອເດເລີຍ. ເອົາ ຖືວ່າເຮົາກໍໄດ້ກັບເຂົ້າແລ້ວບາດນີ້. ພຸ້ນ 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 ໂຕນັ້ນ ໂອ້ ເຕັ້ນໄປໄກແທ້ ເຫັນໄຟກໍເຕັ້ນໄປເລີຍ. ໃນຮູພຸ້ນກໍມີ ກຳລັງຊິເຂົ້າຮູ. ໄປ ໄປຕໍ່ບາດນີ້. ຖືວ່າກະໄດ້ຫຼາຍໂຕເຕີບ ປະມານ ນາຍພານເອງກະສີ່ຫ້າໂຕພຸ້ນແຫຼະນີ້. ຂຽດຮ້ອງເອບເອບ. ຖືວ່າໄປກໍບໍ່ພໍ້ຫຍັງທຸກຄົນເອີຍ. ພຸ້ນແຫຼະ ນາຍພານກໍຊິເລາະເມືອຖຽງພຸ້ນເນາະ ເພາະວ່າມື້ອື່ນເຊົ້າຍັງຊິໄປລັດເຊົ້າອີກນະ. ຫາພັກຜ່ອນກ່ອນ ເພາະວ່າເຮົາຍ່າງມາກໍເມື່ອຍແຮງເລີຍ ແຕ່ວ່າຊິໄປນອນກ່ອນຈັກຕື່ນ. ກັບເຂົ້າກັບນ້ຳເຮົາກໍໄດ້ແລ້ວ ກໍຄືກົບກັບຂຽດຫັ້ນແຫຼະ. ເພາະວ່າຫຼັກໆແລ້ວເຮົາກໍອອກໄປຈັບກົບນະ ຫຼືວ່າຈັບຂຽດເນາະ ພໍໄດ້ກິນຕອນເຊົ້າ ຫຼືວ່າເປັນມື້ຕໍ່ໄປຫັ້ນແຫຼະ. ວ່າຊິພໍ້ອີເຫັນກໍບໍ່ພໍ້ທຸກຄົນເອີຍ. ເອົ້າ ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍເນາະ ກໍຄືເຫັນແຫຼະທຸກຄົນເນາະ ໄດ້ແຕ່ກົບກັບຂຽດ ເພາະວ່າຄືນາຍພານວ່າແຫຼະ ໄປຫາກັບເຂົ້າມາກິນຕອນເຊົ້າເນາະ ຫຼືວ່າເປັນມື້ໆຕໍ່ໄປຫັ້ນແຫຼະທຸກຄົນ. ກົບເຮົາກໍໄດ້ຫຼາຍເຕີບເດ້ ນີ້ທຸກຄົນ ກົບທີ່ເຮົາໄປຫາມາໄດ້ເນາະ ປະມານ 2-3 ໂລພຸ້ນແຫຼະນີ້ ທັງຂຽດ ທັງກົບ ທັງຫອຍເດື່ອ ເອົາເບິດທຸກຢ່າງເລີຍ. ໃຜບອກມັນອຶດແນວກິນ. ກົບກໍມີແຕ່ໂຕໃຫຍ່ໆເດ້ກົບ ແລ້ວກໍຫອຍເດື່ອອີກສາມສີ່ໜ່ວຍໄດ້. ອຍເດືອກໍມີ. ສອງ ສີ່ ຫົກ ແປດ ເກົ້າໂຕ. ໂອ້ ເກືອບ 10 ໂຕກົບ. ສອງ ສີ່ ຫົກ ແປດ 10 ພໍດີເລີຍວະ. ເອົ້າ ມີແຕ່ວ່າຖ້າລຸ້ນນຳກັນມື້ອື່ນເຊົ້າທຸກຄົນເນາະ. ພຸ້ນແຫຼະ ມື້ອື່ນເຊົ້ານາຍພານກໍຊິໄປລັດເຊົ້າແຕ່ເຊົ້ານະ ປະມານ 5 ໂມງເຊົ້າເນາະ ໄປແຖວຫົວເຫີບພຸ້ນແຫຼະ. ຖ້າເຮົາເລາະຕອນນີ້ກະ ມັນກະຄືຊິບໍ່ພໍ້ຫຍັງດອກທຸກຄົນ. ຄືແຕ່ລະເທື່ອນີ້ໄປໃຕ້ຕານີ້ບໍ່ເຄີຍພໍ້ເນາະ ນອກຈາກຍາມບັກບົກ ຫຼືວ່າບັກແຕະນະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.